ຣາດິໂອລາວແສງສະຫວ່າງ ຂໍສະເໜີ ວິທະຍຸພາກພາສາລາວ. ຣາດິໂອລາວແສງສະຫວ່າງ ຂໍສະເໜີ ວິທະຍຸພາກພາສາລາວ. ຫາກຕາເວັນຍັງລອຍເດັ່ນເຕັມທ້ອງຟ້າ, ຢ່າຄິດວ່າຕາເວັນນັ້ນຈະສິ້ນແສງ. ຣາດິໂອລາວ. ສະບາຍດີພໍ່ແມ່ພີ່ນ້ອງທີ່ຮັກແພງ. ຣາດິໂອລາວແສງສະຫວ່າງ ພ້ອມແສງສຸວັນ ກໍໄດ້ມາພໍ້ຍາດຕິພີ່ນ້ອງອີກຄັ້ງໜຶ່ງໃນມື້ນີ້. ພູມໃຈ ແລະ ກໍດີໃຈທີ່ໄດ້ກັບມາພໍ້ຍາດຕິພີ່ນ້ອງອີກ ຫຼັງຈາກວ່າໄປທ່ອງທ່ຽວມາຫຼາຍປະເທດ ຫຼາຍບ້ານ ຫຼາຍເມືອງເນາະ. ແສງສຸວັນໄປທ່ຽວມາຫຼາຍເມືອງ ແລະ ກະໄປເຫັນຮີດຄອງປະເພນີ ແລະ ວັດທະນະທຳຂອງເຂົາເຈົ້າທີ່ແຕກຕ່າງປະເທດເຮົາໜ້ອຍໜຶ່ງເນາະ. ກະໄດ້ໄປອິນໂດເນເຊຍ, ໄປຂະເໝນ, ໄປມາເລເຊຍ, ໄທນັ້ນບໍ່ເວົ້າເລີຍເນາະ, ໄປຢູ່ເລື້ອຍເນາະ, ໄປລາວ ແລ້ວກໍກັບມາຝຣັ່ງ. ເບິ່ງດູພີ່ນ້ອງ ໄດ້ໄປທ່ຽວຫຼາຍບ່ອນໃດ໋ ແສງສຸວັນກໍໄດ້. ແຕ່ມາມື້ນີ້ຢາກຂໍເວົ້າ ແລ້ວກໍຢາກຂໍຂ່າວບຸນກ່ອນເນາະ, ແນວມັນສຳຄັນເນາະ. ບຸນປີໃໝ່ລາວຂອງສະຫະພັນລາວທີ່ປະເທດຝຣັ່ງນັ້ນ ຈະຈັດຂຶ້ນເມືອງລີອົງ ໃນວັນທີ 5 ເດືອນອາບຣິນ 2025 ນີ້ຂະນ້ອຍ. ແລະກະຂໍເຊີນຍາດຕິພີ່ນ້ອງເບິດທຸກຜູ້ທຸກຄົນເດີຂະນ້ອຍເດີ. ແລະຕໍ່ມາວັນທີ 12 ນັ້ນ ອາບຣິນນັ້ນ ກະມີບຸນປີໃໝ່ລາວຢູ່ບອນວິນ ຢູ່ຊານກໍຣາຄືເກົ່າ. ອັນນີ້ກະເປັນສະມາຄົມຄວາມຮັກຄວາມແພງຂອງເຂົາ ຄົນລາວທັງນັ້ນເນາະຂະນ້ອຍເນາະ. ຫຼັງຈາກຫັ້ນແລ້ວ ວັນທີ 19 ອາບຣິນນະ ກະມີບຸນປີໃໝ່ອີກ. ປີໃໝ່ມັນກະມີຫຼາຍສະມາຄົມນະພີ່ນ້ອງເອີຍ, ມັນກະເຮັດເທື່ອດຽວກະບໍ່ໄດ້ ຄົນກະຫຼາຍເນາະ, ແບ່ງກັນໄປເນາະ. ແລະວັນທີ 19 ນັ້ນກະຈະມີສີ່ສະມາຄົມ ຕາມທີ່ພີ່ນ້ອງເຄີຍໄດ້ເຫັນທີ່ເພິ່ນປະກາດອອກໄປນັ້ນ. ກະຊິມີສະມາຄົມລາວມົ້ງ, ສະມາຄົມລ້ວນ, ສະມາຄົມລີເອີ ແລະ ສະມາຄົມຮັກແພງ ວ່າຊັ້ນຊະ. ໂຣນອານ ສະມາຄົມໂຣນອານ ຈັ່ງຊີ້ແຫຼະ, ມີສະມາຄົມລ້ວນອີກ. ສະນັ້ນ ຖ້າຫາກວ່າຜູ້ໃດສົນໃຈ ຜູ້ໃດຢາກມ່ວນຢາກຊື່ນ ເວລາເຮົາມີໜ້ອຍ ສວຍໂອກາດໄປໂລດພີ່ນ້ອງ, ໄປຫຼິ້ນໄປມ່ວນໄປຊື່ນເນາະ. ຫຼັງຈາກນີ້ແລ້ວ ຂ້ານ້ອຍກໍອາດຈະປະກາດເລື່ອງວັດຕ່າງຫາກເນາະ ໄວ້ຈັກໜ້ອຍ. ແລະກະໃນໂອກາດນີ້ ຂ້ານ້ອຍເອງ ແສງສຸວັນ ກໍຂໍໄວ້ອາໄລນຳຜູ້ທີ່ສູນເສຍໄປໃນການທີ່ວ່າ ຄັນເວົ້າແລ້ວກໍແຄ້ນ ມັນຕີຂຶ້ນມາເນາະ ແຜ່ນດິນໄຫວເນາະ. ແລະກະຫຼາຍຄົນສູນຫາຍໄປເນາະ ໃນກອງຂີ້ດິນຫັ້ນນະ ຢູ່ທັງປະເທດພະມ້າ ແລະກະປະເທດໄທເນາະ. ໂອ້ຍ ພີ່ນ້ອງເອີຍ ຊີວິດເຮົາມີຢູ່ທຸກມື້ ເຮົາບໍ່ຮູ້ວ່າມື້ອື່ນເຮົາຊິເປັນຫຍັງ. ຈັ່ງວ່າສ່ວນຫຼາຍແລ້ວ ຖ້າຫາກວ່າເປັນໄປໄດ້ເນາະ ຖ້າຜິດພາດປະການໃດ ຂໍໃຫ້ພີ່ນ້ອງອະໄພໃຫ້ຂ້າພະເຈົ້າແດ່ເດີ. ມີຄວາມຮັກຄວາມສາມັກຄີ ອະໄພໃຫ້ກັນເລັກໆນ້ອຍໆ ຮັກແພງກັນ ໄປມາຫາສູ່ ຖາມຂ່າວຖາມຄາວກັນ ສະບາຍດີບໍ່ ຢູ່ດີບໍ່ ເປັນຈັ່ງໃດ ແຂງແຮງບໍ່? ສ່ວນຫຼາຍຄົນກະ ເຮົາທຸກມື້ນີ້ຫາຍສາບສູນໄປຫຼາຍຄົນແລ້ວ. ອາຍຸເຮົາກະກ້າວໜ້າໄປ ມີແຕ່ໄປລົງຄ້ອຍ ສ່ວນຫຼາຍກະໄດ້ ຈຳພວກທີ່ວ່າ 50 60 ລົງໄປ ໄປເລີແທັດແລ້ວກະຊອກຫາກັນຍາກພີ່ນ້ອງເອີຍເນາະ. ສະນັ້ນຈັ່ງວ່າຂໍຝາກເພງນີ້ ເຖິງຈັ່ງໃດເຮົາກະຮັກເມືອງໄທ ຮັກເຮົາຢູ່ເຮົາກິນນຳເພິ່ນເນາະ ຊ່ອຍເຫຼືອກັນ ມີສະພານໃຫ້ ກະໃຫ້ພີ່ນ້ອງນະຮັກສາໄວ້ເນາະ. ສະພານແມ່ນຫຍັງ ແມ່ນຂົວໄດ໋ຂະນ້ອຍນະ ຂົວບ້ານເຮົາ ຮັກແພງໄວ້ ທະນຸຖະໜອມໄວ້ ເພື່ອເປັນສະພານ ເພື່ອເປັນສາຍທາງ ຂ້າມໄປຫາກັນເນາະພີ່ນ້ອງເອີຍ. ຄົນເຮົາຫັ້ນມີໂອກາດໄດ້ໄປພົບໄປພໍ້ກັນກະດີແລ້ວ ເວົ້າພາສາດຽວກັນ ປະເພນີອັນດຽວກັນ ສ່ວນຫຼາຍວັດທະນະທຳ ຮີດຄອງ ແລະ ສາສະໜາອັນດຽວກັນ ສາສະໜາພຸດເຮົາ. ສະນັ້ນ ຕໍ່ໄປນີ້ແສງສຸວັນຈະໃຫ້ຟັງບາດນີ້ເພງໜຶ່ງ ສະພານພີ່ນ້ອງ ວ່າຊັ້ນນະ. ຂໍເຊີນພີ່ນ້ອງຕິດຕາມຮັບຟັງ ເປັນຜົນງານການປະພັນຂອງອາຈານທະນຸ ສີວິໄຊ ແລະກະຂ້າພະເຈົ້າເອງຜູ້ຮ້ອງ. ຜິດພາດປະການໃດຂໍອະໄພ. ຂໍເຊີນພີ່ນ້ອງຕິດຕາມ. ຽງໂດ່ງດັງ ສ້າງຄວາມຫວັງໃຫ້ເຮົາຮັກກັນ ເໝືອນດັ່ງເຫັນໃຈ ມີໄມຕີຄວາມດີຕໍ່ກັນ ດ້ວຍໃຈທີ່ໃຝ່ຝັນ ປັດຈຸບັນເຫັນເປັນຄວາມຈິງ ສະພານຂ້າມຂອງ ຢ່າໃຫ້ມອງທ່ຽວຫາກັນ ໃຫ້ຜູກສຳພັນ ເພື່ອລູກຫຼານທັງຊາຍ ແລະ ຍິງ ຖ້າຫາກຂ້າມໄປ ເວລາໃດຈົ່ງໃຫ້ພັກພິງ ລາວໄທພີ່ນ້ອງກັນຈິງ ຢ່ານິ້ງເສີຍໃຫ້ຊ່ວຍເຫຼືອກັນ ແມ່ຂອງເພື່ອລາວ ແລະ ໄທສອງຝັ່ງ ແມ່ຂອງເໝືອນດັ່ງສະຫວັນສ້າງໃຫ້ທ່ຽວຫາກັນ ທັງສອງຝັ່ງຂອງເຮືອໄປມາຫາກັນທຸກວັນ ພາສາເຮົາເຂົ້າໃຈກັນ ໂທຫາກັນໄດ້ທຸກເວລາ ສະພານພີ່ນ້ອງດັ່ງຂົວທອງຂອງລາວໄທ ເພື່ອໃຫ້ລາວໄທຮ່ວມໃຈກັນສ້າງພັດທະນາ ຢ່າໃຫ້ຜູ້ໃດມາທຳລາຍສະພານເຖີດນາ ສະພານນີ້ມີຄຸນຄ່າ ໃຫ້ຮັກສາໄວ້ຕະຫຼອດການ. ແມ່ຂອງເພື່ອລາວ ແລະ ໄທສອງຝັ່ງ ແມ່ຂອງເໝືອນດັ່ງສະຫວັນສ້າງໃຫ້ທ່ຽວຫາກັນ ທັງສອງຝັ່ງຂອງເຮືອໄປມາຫາກັນທຸກວັນ ພາສາເຮົາເຂົ້າໃຈກັນ ໂທຫາກັນໄດ້ທຸກເວລາ ສະພານພີ່ນ້ອງດັ່ງຂົວທອງຂອງລາວໄທ ເພື່ອໃຫ້ລາວໄທຮ່ວມໃຈກັນສ້າງພັດທະນາ ຢ່າໃຫ້ຜູ້ໃດມາທຳລາຍສະພານເຖີດນາ ສະພານນີ້ມີຄຸນຄ່າ ໃຫ້ຮັກສາໄວ້ຕະຫຼອດການ. ເປັນແນວໃດ ສຽງເພງຜ່ານມານັ້ນ ກະເຮັດໃຫ້ເຮົາມີຄວາມຮູ້ສຶກ ແລະ ຮັກແພງຂົວ ຫຼື ສະພານເຮົາດີຂຶ້ນເນາະ. ຄົນລາວຄົນໄທຮັກກັນດີຂຶ້ນ ຊ່ວຍເຫຼືອກັນ ເຖິງຈັ່ງໃດກະໄດ້ ເວົ້າພາສາດຽວກັນ ກິນເຂົ້າແບບດຽວກັນ ແລະກະໄປມາຫາສູ່ກັນ ໂທຫາກັນໄດ້ທຸກເວລາ ແມ່ນຄືຄວາມເພິ່ນວ່າເນາະ. ແລະ ຕໍ່ໄປນີ້ຈະໃຫ້ພີ່ນ້ອງໄດ້ຮັບຂ່າວອີກຢ່າງໜຶ່ງເນາະ ເພາະວ່າເວລານີ້ກະແມ່ນບຸນປີໃໝ່ ແຕ່ລະວັດແຕ່ລະວານະ ເພິ່ນກະເຮັດບຸນເດີພີ່ນ້ອງເອີຍ ທຳບຸນໃສ່ບາດ ຕັກບາດ ແລະກະແຫ່ນາງສັງຂານ ບາງເມືອງກະໄດ້ ເພິ່ນມີໂອກາດເຮັດເພິ່ນກະເຮັດ ຮັກສາຮີດຄອງປະເພນີຊາວລາວຊາວພຸດໄວ້ເນາະ. ຕົວຢ່າງ ວັດລີອົງນີ້ ເພິ່ນວ່າເພິ່ນຈະຈັດງານຂຶ້ນໃນວັນທີ 12 ແລະ 13 ມີການມ່ວນຊື່ນ ແລະກະແຫ່ນາງສັງຂານເນາະ ຂະນ້ອຍເນາະ. ແລະກະວັດພຸດທະທຳເຮົາ ເພິ່ນກະເຄີຍເຮັດມາທຸກປີ ປີນີ້ກະຈັດຄືເກົ່າ ແລະກະຂໍຂອບອົກຂອບໃຈນຳຍາດຕິພີ່ນ້ອງຜູ້ທີ່ມາຮ່ວມເນາະ ທຸກໆຄົນ. ແລະກະວັດບອນວິນ ເພິ່ນກະເຮັດອີກໃນວັນທີ 20 ນັ້ນ ວັນທີ 20 ອາຣິນນັ້ນ ເພິ່ນຈະຕັກບາດ ແລະກະຮັບສິນ ຟັງທຳ ແລະຕອນບ່າຍມາເພິ່ນກະຍັງມີການມ່ວນຊື່ນ ແລະຟ້ອນລຳວົງ ແລະກະຕາມຮີດຄອງປະເພນີ ແລະກະບາງທີ່ກະມີແຫ່ນາງສັງຂານເນາະ ມີນາງສັງຂານນ້ອຍຂອງເຮົາຫຼາຍຜູ້ຫຼາຍຄົນ ແລະກະມີສະມາຄົມກາໂທລິກອີກ ທີ່ວ່າຢູ່ບອນວິນນັ້ນ ເຂົາເຈົ້າກໍຈະເຮັດມິສຊາປັກວ່າຊັ້ນນະ ມິສຊາປັດສະກາເນາະ ຈະມີພະສົງສອງອົງມາຈາກຕ່າງເມືອງວ່າຊັ້ນ ມາແຕ່ໂຣມ ເປັນຄົນພະສົງຕ່າງໆ ທີ່ວ່າເພິ່ນໄດ້ມາຮຽນ ແລ້ວເພິ່ນກະຈະມາທຳມິສຊາ ຫຼືວ່າທຳມິສຊາປັດສະກາໃຫ້ເນາະ. ຖ້າຫາກວ່າຜູ້ໃດເປັນກາໂທລິກ ຜູ້ໃດສົນໃຈຢາກໄປຮ່ວມມິສຊາ ກໍຂໍເຊີນຕິດຕໍ່ໄປຫາຄະນະກຳມະການຂອງເຂົາເຈົ້າເນາະ ຂະນ້ອຍເນາະ. ບາງປີເຂົາເຈົ້າກໍເຮັດໄດ້ພ້ອມ ອັນປີນີ້ເພິ່ນໄດ້ເຮັດພ້ອມກັນກັບປີໃໝ່ລາວ. ຕອນເຊົ້າທາງວັດພຸດເພິ່ນຕັກບາດນະ ກາໂທລິກເພິ່ນກໍທຳມິສຊາຄືກັນເນາະ ທຳມິສຊາຕັ້ງແຕ່ວັນທີ 19 ຕອນກາງຄືນ ແລ້ວຕື່ນມາເພິ່ນກໍໄປອີກຫັ້ນນະ. ຫຼັງຈາກນັ້ນລະຂໍເຊີນຍາດຕິພີ່ນ້ອງໄປມ່ວນໄປຊື່ນ ໄປຮັກໄປແພງກັນເນາະພີ່ນ້ອງ. ແລະຕໍ່ໄປນີ້ກໍຢາກໃຫ້ພີ່ນ້ອງໄດ້ຟັງອີກເພງໜຶ່ງມາໃນເພງ ເພື່ອນແທ້ຈາກໃຈ. ເພື່ອນແທ້ຈາກໃຈນີ້ກໍເປັນເພື່ອນທີ່ວ່າເປັນເພື່ອນຮັກເພື່ອນແພງກັນມາແຕ່ໃດໆມາ. ຖ້າຫາກວ່າຍັງຮັກແພງກັນຄືເກົ່າ ກໍເປັນບຸນວາສະໜາແລ້ວເນາະ. ຖ້າຫາກວ່າຫ່າງເຫີນກັນໄປ ຫຼືຈາກກັນໄປນັ້ນ ກໍແລ້ວແຕ່ບຸນແຕ່ກຳເນາະ ເປັນຂ້າແຕ່ແທນແມ່ນມາແຕ່ຟ້າ ພໍໄດ້ພົບໄດ້ພໍ້ກັນ ພໍໄດ້ພົບກັນເທົ່ານັ້ນ. ບາງທີເດ້ ຄົນເຮົານີ້ຮັກແພງກັນ ພໍໄດ້ສວນທາງກັນຊື່ໆ ກໍມີຄວາມສຸກລະຂະນ້ອຍ. ຈັ່ງຊັ້ນແຫຼະ ແສງສຸວັນຈຶ່ງໄດ້ແຕ່ງເພງນີ້ຂຶ້ນມາ ເພື່ອນແທ້ຈາກໃຈ. ຂໍເຊີນພີ່ນ້ອງຕິດຕາມຮັບຟັງກັນເລີຍ. ຂໍເຊີນ ແລະ ພິຈາລະນາເນາະ. ເພື່ອນເຮົາມີຫຼາຍແບບ ເພື່ອນກິນ ເພື່ອນຕາຍ ແລະ ເພື່ອນນິລັນ ເພື່ອນຮັກຊົ່ວນິລັນດອນເນາະ. ຂໍເຊີນຕິດຕາມຮັບຟັງກັນເລີຍ. ຄຳວ່າເພື່ອນເຕືອນໃຈ ພີ່ນ້ອງທີ່ຮັກແພງ, ສອງເພງກໍໄດ້ຜ່ານຍາດຕິພີ່ນ້ອງໄປແລ້ວເນາະ, ສະພານພີ່ນ້ອງ ເພື່ອນແທ້ຈາກໃຈ ແລະກໍມາຟັງອີກເພງໜຶ່ງ. ເພງນີ້ກໍມີຄວາມໝາຍ ແລະກະເປັນເພງທີ່ວ່າຂ້າພະເຈົ້າຊາບຊຶ້ງທີ່ສຸດ. ຄິດວ່າຍາດຕິພີ່ນ້ອງຄືຊິເຂົ້າໃຈ. ບາງທີຜູ້ທີ່ຂຽນອອກມານັ້ນ ເພິ່ນໃສ່ຊື່ເພງບໍ່ລຽບຮ້ອຍ. ຂ້າພະເຈົ້າເອົາໃນປຶ້ມທີ່ວ່າເພິ່ນສົ່ງມາໃຫ້ເນາະ, ເຂົາເຈົ້າຂາຍແຕ່ກີ້ຢູ່ອັນ Transfert ເມືອງປາຣີນະ, ມີພວກນັກປະພັນເຂົາເຈົ້າສົ່ງມາໃຫ້, ນັກປະພັນບໍ່ ພວກເຮັດປຶ້ມຂາຍນະ ເຂົາເຈົ້າສົ່ງມາໃຫ້, ກໍເລີຍບໍ່ຮູ້ວ່າເພງນັ້ນຊື່ຫຍັງ, ແຕ່ວ່າຂ້າພະເຈົ້າເອງມາໃສ່ຊື່ວ່າເພງຮູ້ ວ່າຊັ້ນນະ. ແຕ່ຂໍຂອບອົກຂອບໃຈທີ່ວ່າຜູ້ທີ່ແນະນຳມາ ຕິຕຽນມາ, ເຖິງຢ່າງໃດກໍຢ່າ ເປັນເພງອະມະຕະຂອງຊາວລາວເຮົາ, ຕັ້ງໃຈຟັງ, ຜູ້ໃດຮ້ອງກໍມ່ວນ. ຕໍ່ໄປນີ້ຂ້າພະເຈົ້າກໍຢາກຂໍໄວ້ອາໄລນຳທ່ານ ນີລະຄັນທີ ອິນທະນະວົງ ທີ່ວ່າເຄີຍຮັກເຄີຍແພງ ເຄີຍໄປພົບໄປພໍ້ ເຄີຍຮັກເຄີຍເຫັນກັນ ແລ້ວເພິ່ນກໍເຄີຍມາປະເທດຝຣັ່ງ ແລ້ວກໍມາແວ່ມາຢາມກັນໄວ້. ຂໍໃຫ້ເພິ່ນຈົ່ງໄປຢູ່ສຸຄະຕິເຖີດ. ໂລກນີ້ບໍ່ມີຫຍັງແນ່ນອນ, ສິ່ງດຽວທີ່ແນ່ນອນຄືກອງພອນ ເພິ່ນວ່າເນາະ. ແຕ່ບາງຄົນກໍບໍ່ມັກເວົ້າ, ບາງຄົນກໍບໍ່ມັກອ່າວເຖິງວ່າຊັ້ນ, ເວົ້າເຖິງ. ແຕ່ວ່າເຖິງຈັ່ງໃດເຮົາກໍຫຼີກບໍ່ພົ້ນເນາະ. ເດີນທາງໄປບ່ອນດຽວກັນໝົດ ໝົດທຸກຄົນ. ສະນັ້ນ ຂໍໃຫ້ເພິ່ນຈົ່ງໄປສູ່ສຸຄະຕິດ້ວຍເຖີດ. ແລະກະຂ່າວເສົ້າສະຫຼົດໃຈນີ້ມີຫຼາຍອັນແທ້ໆເນາະ. ມີດາລາເຮົາຢູ່ປະເທດລາວນັ້ນກະຖືກ ເຮືອນກະຖືກໄຟໄໝ້ ແລະກະຫາຍສາບສູນໄປ. ຈັ່ງຊັ້ນແຫຼະ ເຮົາມີເງິນມີຄຳ ມີຄວາມຮັກຄວາມແພງ ເຮົາບໍ່ຮູ້ວ່າມື້ອື່ນເຮົາຊິເປັນຫຍັງ. ໃນພິບຕາດຽວ ບາງເທື່ອໃນປະມານເຄິ່ງຊົ່ວໂມງ ຫຼືອື່ນເນາະ ເຮົາຍ່າງໄປນີ້ ຊີວິດເຮົາຫາຍຈາກໂລກນີ້ໄປ ໄປຢູ່ໂລກໃໝ່ ແຕ່ບໍ່ຮູ້ວ່າມີໂລກໃໝ່ມັນມີບໍ່. ແຕ່ວ່າເຮົາກະເຫັນຜູ້ໃດໄປກະບໍ່ເຫັນສົ່ງຂ່າວມາບອກຈັກຄົນຂະໜາດນັ້ນ. ສະນັ້ນບໍ່ເວົ້າໄປຫຼາຍເນາະ ແສງສຸວັນຂໍມອບເພງ ເກີດແກ່ເຈັບຕາຍນີ້ໃຫ້ແກ່ຍາດຕິພີ່ນ້ອງ ແລະກະຜູ້ທີ່ລ່ວງລັບໄປແລ້ວນັ້ນທຸກໆຄົນເນາະ. ຂໍໃຫ້ຈົ່ງໂຊກດີ ແລະກະຢູ່ດີມີແຮງ ຜູ້ຍັງມີຊີວິດຢູ່ກໍໄດ້ ຜູ້ໄປແລ້ວກະຂໍໃຫ້ຈົ່ງມີຄວາມສຸກເນາະ. ຫຼາຍຄົນທີ່ຈາກໂລກນີ້ໄປແລ້ວ ເສຍດາຍຄຸນຄວາມດີ ເສຍດາຍຄຸນງາມຄວາມດີຂອງພວກເພິ່ນເນາະ. ສາທຸ ຂໍໃຫ້ເພິ່ນເກີດດີສົມສຸກໝົດທຸກຜູ້ທຸກຄົນເດີ ໂຊກດີ. ພ້ອມທັງພວກທີ່ວ່າຕາຍໃນແຜ່ນດິນໄຫວນັ້ນ ຂໍໃຫ້ຈົ່ງໄປສູ່ສຸຄະຕິໝົດທຸກຜູ້ທຸກຄົນ ສາທຸ. ຂໍເຊີນຕິດຕາມຮັບຟັງຄ່ະ. ອະນິດຈັງ ທຸກຂັງ ອະນັດຕາ. ເກີດ ແກ່ ເຈັບ ຕາຍ. ເກີດ ແກ່ ເຈັບ ຕາຍ ຫາຍໄປທຸກຄົນ ຢ່າສ້າງຄວາມໝອງໝົນ ເກີດເປັນຄົນໃຫ້ສ້າງຄວາມດີ ຢ່າໃຫ້ຄວາມຄິດໄປທາງຜິດ ຈະເສຍສັກສີ ເສຍໃຈຈົນຊົ່ວຊີວິດ ບໍ່ມີວັນລົບກຳເວນໄດ້ ເກີດແກ່ເຈັບຕາຍຫາຍໄປທຸກວັນ ພາໃຫ້ໃຈໄຫວຫວັ່ນ ແຕ່ລະວັນຄົນໄວ້ອາໄລ ເກີດເປັນມະນຸດບໍລິສຸດ ໃຫ້ໃຈຜ່ອງໃສ ເຖິງຍາມຈາກໂລກນີ້ໄປ ຈະເຫຼືອໄວ້ແຕ່ພຽງຄວາມດີ ສາຍນ້ຳບໍ່ມີວັນທີ່ຈະໄຫຼກັບ ມີແຕ່ລະຫຼັບໄຫຼໄປທຸກວິນາທີ ຊີວິດຄົນເຮົາຈະເສົ້າໃຈບໍ່ໄດ້ທຳດີ ເກີດມາໃນໂລກນີ້ ຢ່າເສຍທີທີ່ເກີດເປັນຄົນ ເກີດແກ່ເຈັບຕາຍຫາຍໄປທຸກໄວ ບໍ່ວ່ານ້ອຍຫຼືໃຫຍ່ ເປັນເສດຖີຮັ່ງມີຍາກຈົນ ໃຫ້ມີທຳມະມາເປັນຫຼັກ ສ້າງບຸນກຸສົນ ຄວາມດີມີໃຫ້ທຸກຄົນ ຈະໄດ້ພົ້ນຊີວິດຍືນນານ. ໂອ້ໜໍ ຊີວິດຄົນເຮົາບໍ່ມີຫຍັງແນ່ນອນ ເກີດແກ່ເຈັບຕາຍເປັນຂອງທຳມະດາ ສິ່ງທີ່ຍັງເຫຼືອໄວ້ໃນໂລກນີ້ຄືຄຸນຄວາມດີ. ສາຍນ້ຳບໍ່ມີວັນທີ່ຈະໄຫຼກັບ ມີແຕ່ລະຫຼັບໄຫຼໄປທຸກວິນາທີ ດຖີ ຮັ່ງມີຍາກຈົນ ໃຫ້ມີທຳມະມາເປັນຫຼັກ ສ້າງບຸນກຸສົນ ຄວາມດີມີໃຫ້ທຸກຄົນ ຈະໄດ້ພົ້ນຊີວິດຍືນນານ. ພີ່ນ້ອງເອີຍ ເຮົາກະໂອ້ລົມກັນມາຫຼາຍແລ້ວເນາະ. ຂໍໃຫ້ ກ່ອນຈະຈາກພີ່ນ້ອງໄປໃນມື້ນີ້ ກໍຂໍແຖມພອນໃຫ້ພອນໄຊອັນປະເສີດ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍທຸກຫາຍໂສກໂລກໄພຕ່າງໆ ນອນຫຼັບໃຫ້ໄດ້ເງິນພັນ ນອນຝັນໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ແບມືມາ ມີແຕ່ຄົນເອົາເງິນເອົາຄຳມາສົ່ງມາຍື່ນ ແລະກະຜູ້ໃດເຂົ້າມາໃນສິດນີ້ໃນມື້ນີ້ນະ ຂໍໃຫ້ມີຊື່ຢູ່ເມືອງຟ້າ ມີໜ້າຢູ່ເມືອງຄົນ ໄປມາທາງໃດມີຄົນຕ້ອນຮັບ ມີຄົນຮັກຄົນແພງເນາະ. ຈັ່ງຊັ້ນລະ ໃກ້ຈະຮອດປີໃໝ່ແລ້ວ ກໍຂໍອວຍໄຊໃຫ້ພອນໃຫ້ຍາດຕິພີ່ນ້ອງໄດ້ຮັບພອນອັນປະເສີດ ແລະກະມື້ນີ້ ຂ້າພະເຈົ້າເອງຈະເອົາເພງຂອງອາຈານບຸນທຳ ສີຄຳໄຊ ມາເປີດ ມາໃນເພງສະບາຍ ສະບາຍດີປີໃໝ່ ສະບາຍ ສະບາຍ ວ່າຊັ້ນເດີ. ຂໍເຊີນພີ່ນ້ອງຕິດຕາມຮັບຟັງ ຖ້າຫາກວ່າມີໂອກາດຈະເອົາເພງເຊີໄພຣສ໌ມາໃຫ້ອີກສຸດທ້າຍ ເພາະວ່າຖ້າວ່າມີເວລາເຫຼືອພໍເນາະ ແຕ່ບໍ່ບອກເທື່ອດອກເນາະ ເພງສຸດທ້າຍນະ ມີໂອກາດກໍເອົາເຂົ້າມາໃສ່ໂລດ. ຄິດວ່າພີ່ນ້ອງຄົງຈະມີຄວາມສຸກໃນລາດິໂອໂຕນີ້ ໃນມື້ນີ້ເນາະ. ຖ້າຫາກວ່າຜູ້ໃດສົນໃຈຢາກຕິດຕໍ່ຫາໃຜ ຢາກໃຫ້ປະກາດຫຍັງ ເລື່ອງບຸນ ເລື່ອງສິນ ເລື່ອງຮັກ ເລື່ອງແພງ ເລື່ອງຍາດຕິພີ່ນ້ອງຕ່າງໆ ຂໍເຊີນຕິດຕໍ່ເຂົ້າມາ ແສງສຸວັນຈະພະຍາຍາມອອກໃຫ້ ແລະ ຜູ້ທີ່ສົ່ງເພງມານັ້ນ ມັນກະເນາະ ຫຼາຍຄົນກະສົ່ງເພງມາ ແຕ່ບໍ່ມີໂອກາດໄດ້ອອກເທື່ອ. ມື້ໃດຂ້າພະເຈົ້າມີໂອກາດ ຂ້ານ້ອຍກໍຈະເອົາອອກມາສົ່ງໃຫ້. ເຖິງຢ່າງໃດໃນຢູທູບມັນກະມີຫຼາຍເພງແລ້ວເນາະ ຄົນກະຕິດຕາມໄດ້ດີໃນຢູທູບກໍໄດ້. ຖ້າຫາກວ່າຜູ້ໃດສົນໃຈຢາກຟັງເພງມ່ວນໆ ຫຼືວ່າເພງທີ່ວ່າມີຄະຕິເຕືອນໃຈ ໃຫ້ເຂົ້າໄປຢູທູບ ເຮົາຈະໄດ້ພົບທຸກຢ່າງເນາະ. ຂໍເຊີນຍາດຕິພີ່ນ້ອງ ຈົ່ງຢູ່ດີມີແຮງ ສຸກກາຍສະບາຍໃຈ ຫາຍພະຍາດໂລກາ. ພົບກັນໃນໂອກາດໜ້າ. ຂໍລາໄປກ່ອນ. ສະບາຍດີປີໃໝ່. ສະບາຍດີ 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 ເລີກງາມຍາມດີໃນວັນວິຖີປີໃໝ່ ສະໜຸກສະໜານເບີກບານແຈ່ມໃສ ສະໜຸກສະໜານເບີກບານແຈ່ມໃສ ລື່ນເລີງຫຼືໄທໃນວັນປີໃໝ່ວຽນມາ. ຂໍອັນເຊີນເທບໄທທົ່ວໃນໂລກາ ຈົ່ງໄດ້ມາດົນຈິດ ນົບນ້ອມເຊີນສິ່ງສັກສິດ ທີ່ສິງສະຖິດຢູ່ທຸກທິດສະຖານ ຄຸນພະລັດຕະນະໄຕບັນດານ ຄຸນພະລັດຕະນະໄຕບັນດານ ໂປດປະທານໃຫ້ພອນປະເສີດເອີຍ. ຂໍພໍ່ແມ່ລຸງຕາທີ່ມາໃນງານ ຈົ່ງສຸກສຳລານລ້ຳສຸດ ສາມີພັນລະຍາ ແລະ ບຸດ ຂໍໃຫ້ປະສົບໂຊກລາບໃຫຍ່ໄພສານ ສະຫຼອງບຸນປີໃໝ່ເສີມໄມຕີ ສະຫຼອງບຸນປີໃໝ່ເສີມໄມຕີ ຈົ່ງໂຊກດີຝັນດີຕະຫຼອດໄປ. ສະບາຍດີ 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 ເລີກງາມຍາມດີໃນວັນວິຖີປີໃໝ່ ສະໜຸກສະໜານເບີກບານແຈ່ມໃສ ສະໜຸກສະໜານເບີກບານແຈ່ມໃສ ລື່ນເລີງຫຼືໄທໃນວັນປີໃໝ່ວຽນມາ. ຂໍອັນເຊີນເທບໄທທົ່ວໃນໂລກາ ຈົ່ງໄດ້ມາດົນຈິດ ນອບນ້ອມເຊີນສິ່ງສັກສິດ ທີ່ສິງສະຖິດຢູ່ທຸກທິດສະຖານ ຄຸນພະລັດຕະນະໄຕບັນດານ ຄຸນພະລັດຕະນະໄຕບັນດານ ໂປດປະທານໃຫ້ພອນປະເສີດເອີຍ. ຂໍພໍ່ແມ່ລຸງຕາທີ່ມາໃນງານ ຈົ່ງສຸກສຳລານລ້ຳສຸດ ສາມີພັນລະຍາ ແລະ ບຸດ ຂໍໃຫ້ປະສົບໂຊກລາບໃຫຍ່ໄພສານ ຜ່ອງໄພຢ່າໄດ້ມາແຜ່ວພັນ ຜ່ອງໄພຢ່າໄດ້ມາແຜ່ວພັນ ສົດຊື່ນເບີກບານໝັ້ນຍືນເຖິງໝື່ນປີ. ຂໍອວຍພອນໜຸ່ມສາວ ປຽບດັ່ງເດືອນດາວ ຢ່າລືມເລືອນສຳພັນ ຍິ້ມແຍ້ມຮັກແພງຕໍ່ກັນ ຫົວໃຈຍຶດໝັ້ນຊື່ນສຸກສັນສີວີ ສະຫຼອງບຸນປີໃໝ່ເສີມໄມຕີ ສະຫຼອງບຸນປີໃໝ່ເສີມໄມຕີ ຈົ່ງໂຊກດີຝັນດີຕະຫຼອດໄປ. ສະບາຍດີ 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 ເລີກງາມຍາມດີໃນວັນວິຖີປີໃໝ່ ສະໜຸກສະໜານເບີກບານແຈ່ມໃສ ສະໜຸກສະໜານເບີກບານແຈ່ມໃສ ລື່ນເລີງຫຼືໄທໃນວັນປີໃໝ່ວຽນມາ. ຂໍຂອບໃຈ. Merci beaucoup. ນີ້ແຫຼະພີ່ນ້ອງ ເພງ Surprise ຢາກໃຫ້ພີ່ນ້ອງໄດ້ຟັງ ກໍເປັນເພງທີ່ມີຄວາມໝາຍ ແລະ ມ່ວນ. ຂໍເຊີນພີ່ນ້ອງຕິດຕາມຮັບຟັງ. ນອນຫຼັບຝັນດີເດີ ຄິດຮອດແສງສຸວັນແດ່. ສົ່ງຂ່າວ ສົ່ງຂ່າວ ໃຫ້ຮູ້ຈັກຮັກແພງກັນເນາະ. ຂໍຂອບອົກຂອບໃຈຂະໜາດ. ຮູ້ວ່າເຮົາພົບກັນມັນສາຍໄປ ສາຍເກີນດຶງດວງໃຈຄົນນັ້ນຄືນມາ ພະລຳຕົວລຶກລົງ ທຸກວັນຢາກຈະພົບໜ້າ ແຕ່ມັນເໝືອນມີບັນຫາທີ່ຄ້າງຄາໃຈ. ນັບວັນເຮົາມີສຳພັນອັນແນບສະໜິດ ທັງໆທີ່ຮູ້ວ່າຜິດທີ່ທຳຢ່າງນັ້ນ ແອບຮັກຄົນມີເຈົ້າຂອງ ສອງເຮົາແອບພົບກັນ ທີ່ເຮົາທຳຢ່າງນັ້ນມັນຝືນປະເພນີ. ແສນເສົ້າຮັກເປັນລອງ ໜຶ່ງຍິງສອງຊາຍ ຄິດຈະເລືອກຄົນໃດ ຄວນບອກໃຫ້ຮູ້ ຈະຍອມຄືນໃຫ້ເຂົາໄປ ເຈັບຊ້ຳພຽງໃດກໍທົນສູ້ ຂໍພຽງບອກໃຫ້ຮູ້ແລ້ວຈະໄປ. ຮູ້ວ່າເຮົາພົບກັນມັນສາຍໄປ ສາຍເກີນດຶງດວງໃຈຄົນນັ້ນຄືນມາ ພະລຳຕົວລຶກລົງ ທຸກວັນຢາກຈະພົບໜ້າ ແຕ່ມັນເໝືອນມີບັນຫາທີ່ຄ້າງຄາໃຈ. ນັບວັນເຮົາມີສຳພັນອັນແນບສະໜິດ ທັງໆທີ່ຮູ້ວ່າຜິດທີ່ທຳຢ່າງນັ້ນ ແອບຮັກຄົນມີເຈົ້າຂອງ ສອງເຮົາແອບພົບກັນ ທີ່ເຮົາທຳຢ່າງນັ້ນມັນຝືນປະເພນີ. ແສນເສົ້າຮັກເປັນລອງ ໜຶ່ງຍິງສອງຊາຍ ຄິດຈະເລືອກຄົນໃດ ຄວນບອກໃຫ້ຮູ້ ຈະຍອມຄືນໃຫ້ເຂົາໄປ ເຈັບຊ້ຳພຽງໃດກໍທົນສູ້ ຂໍພຽງບອກໃຫ້ຮູ້ແລ້ວຈະໄປ ຈະຍອມຄືນໃຫ້ເຂົາໄປ ເຈັບຊ້ຳພຽງໃດກໍທົນສູ້ ຂໍພຽງບອກໃຫ້ຮູ້ແລ້ວຈະໄປ.